ໂອເຄທຸກຄົນເນາະ ມາຮອບນີ້ເດີ ຮອບນີ້ດຽວຂ້ອຍຈະເທຣດຕາມແນວໂນ້ມຂອງຕະຫຼາດນຳທຸກຄົນເນາະ ເບິ່ງຕາມອິນດິເຄເຕີ ເນັດວອລຸ່ມເນາະ ແລ້ວກໍບວກກັບເສັ້ນ Moving Average Double ເນາະ ສອງເສັ້ນໂຕນີ້ເນາະ ແລ້ວກໍເບິ່ງຕາມຕະຫຼາດທີ່ຜ່ານມາເນາະ ວ່າມັນເຄີຍເກີດມາຮູບແບບແບບໃດເນາະ. ຂ້ອຍຈະເລີ່ມອອກອໍເດີໄມ້ລະ 5 ຫຼຽນເດີ ຕັ້ງເປົ້າວ່າຈະເອົາກຳໄລຢູ່ທີ່ 30 ຫາ 40 ຫຼຽນໃນຮອບນີ້ເນາະ. ໂອເຄ ກຳໄລມື້ນີ້ກໍ 141 ຫຼຽນແລ້ວເນາະ ເພາະວ່າມື້ເວັນນີ້ເນາະ ໄປໄມ້ໃຫຍ່ແດ່ເນາະ ໄປໄມ້ລະ 100 ຫຼຽນເນາະ ກະເຈີອໍເດີໝັ້ນໃຈແດ່ເນາະ. ໂອເຄ ມາ ໂອເຄທຸກຄົນເນາະ ອໍເດີນີ້ຈະເປັນອໍເດີແລກຂອງຂ້ອຍເດີ ຕາມໄດ້ສ່ວນໄດ້ທຸກຄົນເນາະ ວິເຄາະໄປນຳກັນເດີເນາະ. ມາເບິ່ງນຳກັນກັບຂອງອີເທີຣຽມເນາະ ວ່າມັນຈະເປັນລັກສະນະແບບໃດໃນຊ່ວງນີ້ເນາະ. ເປັນຂາຂຶ້ນທຸກຄົນເນາະ ເປັນຂາຂຶ້ນເນາະ. ໂອ້ ແຕ່ວ່າຂຶ້ນມານີ້ຄ່ອນຂ້າງທີ່ຈະສູງແລ້ວໄດ໋ເນາະ ຕ່ຳຖານທີ່ເປັນແນວຕ້ານເກົ່າເນາະ ໃຫ້ບອກໄສ້ທຽນໂຕນີ້ເລີຍເນາະ ມັນຈະພັກໂຕລົງແດງທຸກຄົນເນາະ. ມາອໍເດີແລກເດີທຸກຄົນເດີ ຂ້ອຍຈະຂາຍເດີ ອໍເດີແລກທຳການຂາຍລົງມາເນາະ ເຊລລົງມາເລີຍເນາະ ອໍເດີແລກຂາຍລົງມາ. ດຽວມາເບິ່ງນຳກັນວ່າມັນຈະພັກໂຕລົງມາແດງໄດ້ບໍ່ເນາະ ເພາະວ່າມັນຂຶ້ນມາສູງແລ້ວເນາະ. ມາລໍລຸ້ນເບິ່ງນຳກັນເນາະ ມັນກະເຂົ້າກັບເນັດວອລຸ່ມແດ່ເນາະ ອໍເດີນີ້ເຂົ້າກັບເນັດວອລຸ່ມຢູ່. ມາລຸ້ນເບິ່ງນຳກັນເດີວ່າມັນຈະລົງມາພັກໂຕແດງໄດ້ບໍ່ ເພາະວ່າກຣາຟຊ່ວງນີ້ເນາະ ກະຄ່ອນຂ້າງທີ່ຈະນິ່ງເນາະ ຕາມທີ່ທຸກຄົນເຫັນເລີຍເນາະ. ໂອ້ຍເນາະ ນິ່ງກິບເລີຍ ຈັ່ງໃດລູກ? ໂອ້ ເປັນແທ່ງທຽນຂຽວນ້ອຍໆເນາະ. ໂອ້ ເສຍເສີຍທຸກຄົນເນາະ ປາໂຕ ສະແດງວ່າບໍ່ພັກໂຕລົງມາແດງທຸກຄົນເນາະ. ບໍ່ພັກໂຕລົງມາແດງເນາະ. ໂອເຄເນາະ ອໍເດີແລກບໍ່ໝານທຸກຄົນເນາະ ບໍ່ວິນຊ້ຳເນາະ ມັນນິ່ງເກີນທຸກຄົນເນາະ. ໂອເຄ ມາອໍເດີນີ້ກະອາໄສໄດ້ປັບເງິນເນາະ. ໂອເຄ ມາ ໃນເມື່ອມັນບໍ່ລົງລະທຸກຄົນເນາະ ອໍເດີນີ້ ໂອ້ ແຮງຂາຍເທລົງມາເນາະ. ມາຕາມຊື້ເລີຍ ອໍເດີນີ້ເນາະ ຕາມຊື້ເລີຍເນາະ ຊື້ຂຶ້ນໄປເນາະ. ອໍເດີທີສອງ ກະເນັດວອລຸ່ມທຸກຄົນເນາະ ເສັ້ນເນັດວອລຸ່ມຊີ້ລົງມາເນາະ. ອ້າວ ບໍ່ໄດ້ຕິ ທະລຸເສັ້ນສີສົ້ມລົງມາເລີຍເນາະ. ໂອ້ ທຸກຄົນເນາະ ມາລຸ້ນເບິ່ງນຳກັນວ່າອໍເດີນີ້ຈະເປັນລັກສະນະແບບໃດເນາະ. ຄືມື້ກີ້ນີ້ເນາະ ຄິດວ່າມັນຈະບໍ່ລົງມາແດງໄດ້ລະເນາະ ຄິດວ່າມັນຈະຂຶ້ນໄປຕໍ່ລະ ເຫັນບໍ່? ໃນກໍລະນີຜ່ານມາເນາະ ມັນລົງມາແດງຍາວ ມັນຈະຂຶ້ນຂຽວ ລົງແດງຍາວຂຶ້ນຂຽວເນາະ. ອໍເດີນີ້ ປ້າ ທຸກຄົນເນາະ ບໍ່ໄດ້ເລີຍເນາະ ບໍ່ເຂົ້າຕາມເນັດວອລຸ່ມເລີຍຊ່ວງນີ້. ໂອ້ຍ ພາດໄປສອງອໍເດີແລກທຸກຄົນເນາະ ຍັງຈັບຈຸດບໍ່ໄດ້ເທື່ອເນາະ. ເອົາ ບໍ່ເປັນຫຍັງ ມາ ດຽວເບິ່ງກ່ອນ. ໂອ້ ຄິດວ່າມັນຈະຂຶ້ນໄປຂຽວຕໍ່ໄດ້ທຸກຄົນເນາະ ແຕ່ວ່າຍັງບໍ່ໄດ້ເນາະ. ມາອໍເດີນີ້ທຸກຄົນເນາະ ມາສັງເກດເບິ່ງແທ່ງທຽນລໍຖ້າເລີຍເດີເນາະ. ອໍເດີນີ້ສັງເກດເບິ່ງແທ່ງທຽນລໍຖ້າເລີຍ. ຖ້າວ່າມັນເປັນແດງເນາະ ຖ້າວ່າມັນເປັນແດງຂ້ອຍຈະຊື້ເດີ ຖ້າວ່າມັນເປັນແດງຂ້ອຍຈະຊື້ເລີຍເນາະ. ໂອເຄ ມາທຳການຊື້ເລີຍ ຕາມທີ່ເວົ້າເນາະ ເປັນແທ່ງທຽນແດງ ໄປຊື້ເລີຍເນາະ. ມາ ອ້າວ ລົງມາແດງຕໍ່ອີກ ປ້າ ທຸກຄົນເນາະ ສາມແທ່ງທຽນແດງເດີ ອໍເດີນີ້ເນາະ ທີ່ວ່າສາເຫດທີ່ຊື້ຂຶ້ນໄປເນາະ ສາມແດງເນາະ. ມາເບິ່ງວ່າມັນຈະພັກໂຕຂຶ້ນໄປຂຽວໄດ້ບໍ່ເນາະ. ແຖມເນັດວອລຸ່ມກໍຊິລົງເນາະ ແຕ່ວ່າເນັດວອລຸ່ມຊ່ວງນີ້ຄ່ອນຂ້າງທີ່ຈະບໍ່ໄດ້ຜົນເນາະ ຄ່ອນຂ້າງທີ່ຈະບໍ່ໄດ້ຜົນທຸກຄົນເນາະ. ເອົາ ອໍເດີທີສາມມາໄດ້ເນາະ ບໍ່ວ່າຕິ. ທຸກຄົນເນາະ ກຣາຟນີ້ມັນອອກຕາມສີຫຼາຍກວ່າເນາະ. ໂອ້ ນິ່ງກິບເລີຍ ບໍ່ດີດ ບໍ່ສະວິງ ບໍ່ອີ່ຫຍັງເລີຍທຸກຄົນເນາະ. ໂອ້ ພາດໄປສາມອໍເດີແລກລະ ປ້າ ທຸກຄົນເນາະ ບໍ່ໝານລະເດີ. ໂອເຄ ມາ ເຂົ້າຕາມເນັດວອລຸ່ມບໍ່ເນາະທຸກຄົນເນາະ. ເຮົາເຂົ້າໄປສາມອໍເດີແລ້ວບໍ່ວິນເນາະ ແຕ່ວ່າບໍ່ຄ່ອນຂ້າງທີ່ຈະຊັດເຈນເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ ອໍເດີທີສີ່ເດີ. ໂອເຄເນາະ ຂຶ້ນມາສູງແບບນີ້ຂ້ອຍຂາຍເລີຍ. ມາ ອໍເດີນີ້ຂາຍລົງມາເລີຍ. ເອົາ ຈັດໄປອີກເນາະ ຈັດເລີຍ. ອໍເດີນີ້ມັນຕ້ອງລົງມາພັກໂຕແດງໄດ້ລະເນາະ ມັນຂຶ້ນໄປສູງຂະໜາດນີ້ລະເນາະ. ແດງມາຫຼາຍໆໄມ້ເນາະ ແລະ ຂຽວມາສູງໄມ້ດຽວແບບນີ້ເນາະ ມີໂອກາດທີ່ຈະລົງມາແດງຕໍ່ທຸກຄົນເນາະ. ມາ ມັນຈະເປັນຄືທີ່ຜ່ານມາບໍ່ ຫຼືວ່າຈັ່ງໃດເນາະ? ຕອນນີ້ມັນກະຂຶ້ນໄປຕໍ່ຢູ່ເນາະ ຈັບຈຸດຍາກແຮງເນາະ. ມາ ປາໂຕ ເນັດວອລຸ່ມໃຊ້ບໍ່ໄດ້ຜົນເລີຍວ່າຊ່ວງນີ້. ຈັ່ງໃດລູກ? ລົງມາຕິ ລົງມາ. ໂອເຄ ງາມຫຼາຍ ລົງມາແດງ. ໂອເຄ ວິນ ທຸກຄົນເນາະ. ອໍເດີນີ້ກໍຄ່ອນຂ້າງໝັ້ນໃຈເລີຍເນາະ ໝັ້ນໃຈເລີຍເນາະ. ໄປ 5 ຫຼຽນ 10 ຫຼຽນ 20 ຫຼຽນ ບໍ່ວິນ 40 ແຖມອີກ 10 ເລີຍ ອໍເດີນີ້ເນາະ. ໄປ 50 ຫຼຽນ ທຸກຄົນເນາະ ວິນ ຄ່ອນຂ້າງທີ່ຈະໝັ້ນໃຈແນ່ເນາະ. ໂອເຄ ມາ ກ ອາໄສຄູນເງິນເອົາທຸກຄົນເນາະ. ມາປັບເງິນໄປຕໍ່ ຫາຫຼຽນຄືເກົ່າເນາະ ກັບມາເດີນເງິນປົກກະຕິ. ອໍເດີນີ້ທຸກຄົນເນາະ ຊິຕາມຂາຍເດີ ຊິລອງຕາມຂາຍເນາະ. ມາເບິ່ງນຳກັນວ່າມັນຈະ ໂອ້ຍ ມັນລົງມາແດງກ່ອນເນາະ ຄິດວ່າມັນຈະເປັນສະຫຼັບໄດ໋ເມື່ອກີ້ນີ້ເນາະ. ຄິດວ່າມັນຈະເປັນສະຫຼັບເນາະ ເພາະວ່າມັນຂຶ້ນໄປຂຽວເດ້ ແຕ່ແຮ່ງຂາຍເນາະ ແຮ່ງຂາຍເທລົງມາຕອນທ້າຍທຸກຄົນເນາະ. ຕອນນີ້ມັນກໍລົງມາແດງຢູ່ເນາະ ມາລຸ້ນເບິ່ງນຳກັນເນາະ ມາລຸ້ນເບິ່ງນຳກັນ ວ່າມັນຊິລົງມາຮອດສາມແດງ ສີ່ແດງ ຄືທີ່ຜ່ານມາໄດ້ບໍ່ເນາະ ເພາະວ່າກ່ອນໜ້ານີ້ມັນລົງມາຮອດສີ່ແທ່ງທຽນແດງທຸກຄົນເນາະ. ໂອເຄ ຖ້າວ່ານິ່ງແບບນີ້ກໍໂອເຄໄດ໋ເນາະ ຖ້າວ່າກາບນິ່ງເດ້ ຊ່ວງນີ້ມັນບໍ່ສະວິງຫັ້ນນະ ມັນບໍ່ສະວິງເນາະ ມັນໄປທາງໃດທາງນັ້ນເລີຍເນາະ ບໍ່ຄືຊ່ວງທີ່ມັນສະວິງເນາະ ມັນໄປແບບສວນເລີຍໄດ໋ ດີດຂຶ້ນດີດລົງ ດີດຂຶ້ນດີດລົງເນາະ. ໂອເຄ ຖືວ່າໄດ້ຢູ່ເນາະ ໄດ້ຢູ່ ມາ ໂອເຄ ປັບເງິນໄປຕໍ່ເນາະ ໄປຫາຫຼຽນຄືເກົ່າເນາະ ຫາຫຼຽນຄືເກົ່າ. ໂອເຄ ຫາເງິນຫຼິ້ນບຸນປີໃໝ່ທຸກຄົນເນາະ ບໍ່ຄ່ອຍເກັບ ເອົາ ຫາເງິນຫຼິ້ນບຸນປີໃໝ່. ໂອເຄ ມາ ອໍເດີນີ້ຂາຍເດີ ຂາຍອີກເນາະ ຂາຍອີກ ຂາຍອີກ ລອງເບິ່ງເນາະ. ອໍເດີນີ້ນີ້ສ່ຽງຢູ່ເນາະ ອໍເດີນີ້ເນາະ ແຕ່ກະຕາມທີ່ເຮົາເຫັນເລີຍເນາະ ເພາະວ່າມັນຂຶ້ນຂຽວຍາວໆແບບນີ້ ມັນຈະພັກໂຕລົງມາແດງເນາະ. ໂຕນີ້ຂຶ້ນຂຽວຍາວ ເຮົາກະຕາມຂາຍອີກເນາະ. ມາລຸ້ນເບິ່ງວ່າມັນຈະພັກໂຕລົງມາອີກໄດ້ບໍ່ເນາະ. ຖ້າວ່າມັນນິ່ງແບບນີ້ກະງາມທຸກຄົນເນາະ. ມາເບິ່ງວ່າໄດ້ກຳໄລມາຕື່ມເທົ່າໃດລະ. ເຮົາກະໄດ້ກຳໄລມາ 17 ຫຼຽນເນາະ ເພາະວ່າ 141 ທຸກຄົນເນາະ ຕອນນີ້ຂຶ້ນມາ 158 ເນາະ ເຮົາກະໄດ້ 17 ຫຼຽນເນາະ. ໂອເຄ ອ້າວ ວິນເສີຍເນາະທຸກຄົນເນາະ ວິນ ວິນ ວິນ. ໂອ້ ສຽງດັງປລິ້ງໜຶ່ງເນາະ. ໂອເຄ ງາມຫຼາຍເນາະ ກາບນິ່ງເດ້ຊ່ວງນີ້ ງາມຫຼາຍ ງາມຫຼາຍ. ມາ ເລີ່ມຈັບຈຸດໄດ້ລະທຸກຄົນເນາະ ເລີ່ມຈັບຈຸດໄດ້ລະ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີ. ໂອເຄ ໂອ້ ທີ່ຜ່ານມາສີ່ແດງ ສາມແດງ ສອງແດງເນາະ. ມາ ອໍເດີນີ້ນີ້ ໂອເຄ ຊື້ເດີທຸກຄົນເດີ ມັກຊື້ເດີ ແຕ່ວ່າແຮ່ງຂາຍກໍຫຼາຍຢູ່ເນາະ. ເພາະວ່າກ່ອນໜ້ານີ້ເນາະ ກ່ອນໜ້ານີ້ນີ້ມັນລົງມານີ້ສີ່ແດງເນາະ ແລ້ວກໍລົງມາສາມແດງ ຂຶ້ນຂຽວໜຶ່ງເນາະ. ໂຕນີ້ມີໂອກາດທີ່ຈະສອງແດງ ແລ້ວກໍຂຶ້ນຂຽວເນາະ ແຕ່ວ່າຕອນນີ້ມັນລົງມາສາມແດງແລ້ວເນາະ. ເອົາ ມາລໍລຸ້ນເບິ່ງນຳກັນເນາະ ອໍເດີນີ້ ວ່າມັນຈະພັກໂຕຂຶ້ນໄປໄດ້ບໍ່ ເພາະວ່າມັນເປັນແທ່ງທຽນແດງຍາວແດ່ນະ. ມີໂອກາດຢູ່ໄດ໋ທຸກຄົນເນາະ ມີໂອກາດຂຶ້ນໄປອີກລູກ ຂຶ້ນໄປອີກ ຂຶ້ນໄປພັກໂຕ ຂຶ້ນໄປ. ໂອເຄ ອຸ້ຍເນາະ ອຶບ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອ້ຍ ສາມແດງທຸກຄົນເນາະ ເປັນຄືທີ່ຜ່ານມາເລີຍເນາະ. ໂອ້ ລົງມາຕໍ່ເນາະ ຕາມທີ່ສັງເກດເບິ່ງ ຖ້າວ່າແຮ່ງຂາຍເນາະ ມັນເຄື່ອນທີ່ໄປທາງໃດເນາະ ມັນມັກທີ່ຈະອອກໄປຕື່ມທຸກຄົນເນາະ. ຄືຕອນນີ້ແຮ່ງຂາຍ ຂາຍເທລົງມາ ແທ່ງນີ້ກໍປິດແດງ. ໂອເຄ ບໍ່ເປັນຫຍັງເນາະ ມາຄູນເງິນ 10 ຫຼຽນ. ໂອເຄ ມາສັງເກດເບິ່ງອໍເດີນີ້ເດີ ຖ້າວ່າມັນພັກໂຕຂຽວແບບນີ້ ມີໂອກາດທີ່ຈະລົງແດງຕໍ່ເນາະ ຕາມທີ່ຜ່ານມາໄດ໋. ຂາຍ ມາ ຖ້າงั้ນກໍຂາຍເນາະ ຂາຍ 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 ຂາຍ. ສັງເກດເບິ່ງແນວໂນ້ມນີ້ ເສັ້ນສີສົ້ມເນາະ ມັນເລີ່ມທີ່ຈະຕັດເສັ້ນສີຟ້າລົງມາແລ້ວທຸກຄົນເນາະ. ສັງເກດເບິ່ງເລີຍເນາະ ຖ້າວ່າມັນຕັດປຶບນີ້ ມັນຈະກັບໂຕເປັນເທຣນຂາລົງເນາະ ມັນຈະກັບໂຕເປັນເທຣນຂາລົງເນາະ. ຕອນນີ້ມັນກະກຳລັງຢູ່ໃນໂຊນກາງໆເນາະ ໂຊນໄຊເວເນາະ. ມາລຸ້ນເບິ່ງນຳກັນວ່າແຮ່ງຂາຍຈະສາມາດເທລົງມາໄດ້ບໍ່ເນາະ. ສາມແດງແລ້ວຂຽວພັກໂຕໜຶ່ງ ມັນຕ້ອງລົງມາແດງໄດ້ເນາະ ມັນຕ້ອງລົງມາແດງໄດ້. ລົງມາລູກ ອີກໜ້ອຍໜຶ່ງລູກ ເທລົງມາ ອຶບ ອີກໜ້ອຍໜຶ່ງ ອຶບ. ໂອ້ ທຸກຄົນເນາະ ສະເໝີເລີຍເນາະ ຍັງລົງມາບໍ່ໄດ້ທຸກຄົນເນາະ ນິ່ງກິບເລີຍ ນິ່ງກິບເລີຍເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນໄປຕໍ່ 10 ຫຼຽນຄືເກົ່າເນາະ. ມາສັງເກດເບິ່ງເດີທຸກຄົນເດີເນາະ ຕາມທີ່ເບິ່ງແລ້ວທຸກຄົນເນາະ ຖ້າວ່າເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າລົງມານີ້ ມັນຈະກັບໂຕເປັນເທຣນຂາລົງເລີຍເນາະ. ເຫັນບໍ່ ຄືໂຕນີ້ກະແດງອອກມາຫຼາຍໄມ້ເນາະ. ຕາມຂາຍອີກ ມາ ຕາມຂາຍອີກ ຕາມຂາຍອີກເດີ. ໂອເຄ ມາລຸ້ນເບິ່ງນຳກັນເນາະ. ຕອນນີ້ມັນຍັງບໍ່ເຫັນຕັດເທື່ອເນາະ ມັນຍັງບໍ່ຊັດເຈນເທື່ອເນາະ ມັນຍັງຕິດແປະກັນຢູ່ທຸກຄົນເນາະ ມັນຍັງຕິດແປະກັນຢູ່ເນາະ. ທຸກຄົນເນາະ ເປັນແທ່ງທຽນທີ່ນ້ອຍຫຼາຍເນາະ ນ້ອຍແບບບໍ່ມີແຮງຊື້ແຮງຂາຍເຂົ້າມາແຊກເນາະ ຄ່ອນຂ້າງທີ່ຈະນິ່ງເລີຍເນາະ. ກໍມາລຸ້ນເບິ່ງນຳກັນເນາະ ວິເຄາະຍາກເດ້ ເຮົາບໍ່ເຫັນແທ່ງທຽນເນາະ ແຕ່ວ່າກໍວິເຄາະໄປຕາມແນວໂນ້ມຂອງມັນແດ່ເນາະ. ຕາມທີ່ເບິ່ງກໍມີໂອກາດທີ່ຈະຖືກແຮງຂາຍເທລົງມາຢູ່ເນາະ. ອ້າວ ບໍ່ໄປຊ້ຳທຸກຄົນເນາະ. ໂອເຄ ວິນ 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 ລົງມາໃຫ້ເຮົາໄດ້ເນາະ ລົງມາໃຫ້ເຮົາໄດ້. ວິນເນາະທຸກຄົນເນາະ. ໂອເຄ ກຳໄລມາເທົ່າໃດ? ໂອເຄ ກຳໄລມາ 41 ເນາະ ເຮົາກໍໄດ້ 26 ຫຼຽນທຸກຄົນເນາະ ເຮົາກໍໄດ້ 26 ເດີ ເຮົາກໍໄດ້ 26 ເນາະ ປັບເງິນໄປຕໍ່ ປັບເງິນໄປຕໍ່ ເວລາເຮົາກໍຍັງຢູ່ເນາະ ໄປຕໍ່ ໄປຕໍ່ 5 ຫຼຽນຄືເກົ່າເນາະ ເດີນໄມ້ລະ 5 ຫຼຽນ. ອໍເດີນີ້ຂາຍເດີ ຂາຍອີກ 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 ທັນບໍ່? ໂອ້ ທັນເສີຍທຸກຄົນເນາະ ເນັດຂ້ອຍຊ້າເດີ ທັນເສີຍເນາະ. ກະອໍເດີນີ້ເປັນຫຍັງຄືຂາຍເນາະ ກະແນ່ນອນທຸກຄົນເນາະ ຢູ່ໃນໂຊນນີ້ນີ້ກະມີໂອກາດທີ່ຈະສະຫຼັບລົງມາເນາະ ສະຫຼັບລົງມາແດງ ເພາະວ່າມັນຂຶ້ນຂຽວ ກະມີໂອກາດທີ່ຈະລົງມາແດງເນາະ. ໂອເຄ ຖືວ່າງາມຫຼາຍເນາະ ລົງມາຕາມທີ່ເຮົາວິເຄາະໄວ້ເລີຍເນາະ ເຫັນບໍ່ທຸກຄົນ? ໂອເຄ ຖືວ່າໄດ້ຢູ່ ໄດ້ຢູ່. ຊ່ວງນີ້ກໍແຮງຂາຍເນາະ ແຮງຂາຍເລີ່ມເຂົ້າມາແຊກຫຼາຍກວ່າທຸກຄົນເນາະ. ໂອເຄ ຖືວ່າໄດ້ຢູ່ທຸກຄົນເນາະ ມີອັດຕາການຊະນະຢູ່ຊ່ວງນີ້. ໂອເຄ ປັບເງິນໄປຕໍ່ເນາະ ປັບເງິນໄປຕໍ່ ເອົາອີກຈັກປະມານ ໂອເຄ ເວລາຍັງເຫຼືອປະມານ 5 ນາທີ ເຮົາຈັ່ງເຊົາເນາະ. ໂອເຄ 5 ຫຼຽນ ມາ ປັບເງິນໄປຕໍ່. ອໍເດີນີ້ກະແທ່ງທຽນຂຶ້ນກິນເນາະ ອໍເດີນີ້ມີໂອກາດຂຶ້ນຂຽວຢູ່ເນາະ ແຕ່ວ່າ ໂອເຄ ຄົນເນາະ ຂໍຂາຍອີກໄມ້ໜຶ່ງເດີ ຂໍຂາຍອີກໄມ້ໜຶ່ງເນາະ ຂໍຂາຍ. ໂອ້ ແຮງຊື້ ເຫັນບໍ່ທຸກຄົນເນາະ? ແຮງຊື້ນີ້ມັນຍັງເຄື່ອນທີ່ຂຶ້ນໄປເດີ ຖ້າວ່າມັນເປັນຄືແທ່ງນີ້ນີ້ກະແນ່ນອນເນາະ ມັນຈະຂຶ້ນໄປຕໍ່ເນາະ ເພາະວ່າມັນເຄື່ອນທີ່ຂຶ້ນໄປເລື້ອຍໆ ຕອນທ້າຍນີ້ ມັນຈະຂຶ້ນໄປອີກແທ່ງໜຶ່ງເນາະ. ມັນຍັງຂຶ້ນໄປອີກແທ່ງໜຶ່ງ ແຕ່ວ່າຢ້ານມັນສະຫຼັບລົງມາແດງຫັ້ນນະ ສະຫຼັບມາເປັນໄຊເວ ກໍເລີຍຂາຍລົງມາເນາະ. ກໍມາລຸ້ນເບິ່ງນຳກັນເນາະ ອໍເດີນີ້. ໂອ້ ແມ່ນເຮົາຕາມແຮງຊື້ຂຶ້ນໄປກໍດີທຸກຄົນເນາະ ເນາະ. ໂອ້ ເສຍດາຍເນາະ. ໂອເຄ ບໍ່ໜ້າພາດເລີຍອໍເດີນີ້. ໂອເຄ ມາ ບໍ່ເປັນຫຍັງ ບໍ່ເປັນຫຍັງ ປັບເງິນໄປຕໍ່ເນາະ. ສັງເກດເບິ່ງເລີຍທຸກຄົນເນາະ ການເຄື່ອນທີ່ຂອງມັນເດີ ຖ້າວ່າຕອນປະມານ 3 ວິ 4 ວິເນາະ ມັນຍັງເຄື່ອນທີ່ຂຶ້ນໄປນີ້ ເຮົາຄວນທີ່ຈະຕາມຊື້ເນາະ ຊ່ວງນີ້ໄດ້ເນາະ. ເຄື່ອນທີ່ລົງມາ ເຮົາກໍຄວນທີ່ຈະຕາມຂາຍເນາະ. ມາເບິ່ງນຳກັນເນາະ ອໍເດີນີ້ກໍ 10 ຫຼຽນເດີ. ຖ້າວ່າອໍເດີນີ້ເປັນແດງ ມັນນິ່ງເດີ ມັນນິ່ງນີ້ ໂອເຄທຸກຄົນເນາະ ອໍເດີນີ້ຂາຍ ມາ ຂາຍ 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 ຂາຍເດີ ຂາຍ ຂາຍລົງມາຕໍ່ເນາະ. ທີ່ຈິງແລ້ວອໍເດີນີ້ນີ້ ມັກຊື້ເນາະ ແຕ່ວ່າຄືໄດ້ເວົ້າເດີ ຄືໄດ້ເວົ້າກັບທຸກຄົນກ່ອນໜ້ານີ້ເລີຍ ຖ້າວ່າ 3-4 ວິນາທີເນາະ ມັນຍັງມີການເຄື່ອນທີ່ລົງມາເນາະ ແມ່ນໃຫ້ເຮົາຕາມຂາຍເລີຍເນາະ. ກໍເລີຍຕາມຂາຍມາຕາມທີ່ໄດ້ເວົ້າທຸກຄົນເນາະ. ໂອເຄ ຕອນນີ້ກໍລົງມາແດງແບບງາມໆເລີຍເນາະ. ອັນນີ້ກະເຮົາເບິ່ງຕາມແຮງຊື້ແຮງຂາຍມັນເນາະ ການເຄື່ອນທີ່ຂອງແທ່ງທຽນເນາະ ໃນຕອນທ້າຍເດີ. ຖ້າວ່າຕອນທ້າຍມັນເຄື່ອນທີ່ໄປທາງໃດເນາະ ແມ່ນໃຫ້ເຮົາຕາມທາງນັ້ນເນາະ. ໂອເຄ ສຸດຍອດຫຼາຍ ສຸດຍອດຫຼາຍທຸກຄົນເນາະ. ກຳໄລມາ ກຳໄລມາ. ໂອເຄ ມາ ໄປຕໍ່ ໄປຕໍ່ທຸກຄົນເນາະ ໄປຕໍ່. ໂອເຄ ດຽວເບິ່ງກຳໄລນຳ. ໂອເຄ ກຳໄລມາ 35 ຫຼຽນແລ້ວເນາະ. ໂອເຄ ເນາະ ອໍເດີນີ້ປັບເງິນ 5 ຫຼຽນ. ອໍເດີນີ້ມັນນິ່ງນີ້ຂາຍເລີຍເດີ ມັນນິ່ງນີ້ຂາຍເລີຍ. ແທ່ງທຽນມັນບໍ່ມີການເຄື່ອນທີ່ນີ້ ເຮົາຂາຍເລີຍ. ອູ້ ເທຂາຍລົງມາທຸກຄົນເນາະ. ມັນເທຂາຍລົງມາຕອນທ້າຍເດີເນາະ ມັນຖືກແຮງຂາຍເທລົງມາເນາະ ຈົນປິດເປັນແທ່ງທຽນມີໄສ້ແບບນີ້ເນາະ. ຕອນນີ້ມັນກະລົງມາແດງແລ້ວເນາະ. ການເຄື່ອນທີ່ຂອງແທ່ງທຽນເນາະ ກະໄດ້ຜົນໄດ໋ ເຮົາເທຣດຕາມການເຄື່ອນທີ່ຂອງມັນເນາະ. ແຕ່ເຮົາຕ້ອງເບິ່ງກ່ອນເດີເນາະ ເຮົາຕ້ອງເບິ່ງບາງຊ່ວງມັນກະບໍ່ໄດ້ໝາຍຄວາມວ່າໄດ້ຜົນທຸກຄົນເນາະ. ຖ້າວ່າຊ່ວງນີ້ມັນເຄື່ອນທີ່ລົງມາແລ້ວ ມັນໄດ້ຜົນ ເຮົາກະນຳໃຊ້ໃນຊ່ວງນີ້ທຸກຄົນເນາະ ນຳໃຊ້ໃນຊ່ວງນີ້ເນາະ. ເອີ້ນວ່າການເຄື່ອນທີ່ຂອງແທ່ງທຽນທຸກຄົນເນາະ ການເຄື່ອນທີ່ຕອນທ້າຍເນາະ ປະມານ 3 ວິ 4 ວິນາທີສຸດທ້າຍເນາະ ມັນເຄື່ອນທີ່ໄປທາງໃດ ແມ່ນໃຫ້ເຮົາຕາມເນາະ ແມ່ນໃຫ້ເຮົາຕາມທາງນັ້ນເລີຍເນາະ. ມາທຸກຄົນເນາະ ດຽວຂ້ອຍຈະໄປອີກເນາະ ຂໍໃຫ້ວິນອີກໄມ້ໜຶ່ງເດີ ວິນອີກໄມ້ໜຶ່ງ ຂ້ອຍຈະພັກລະຮອບນີ້ເນາະ. ພໍໃຈແລ້ວເນາະ ໄດ້ກຳໄລມາຕາມແຜນທີ່ເຮົາໄດ້ວາງໄວ້ເນາະ. ໂອເຄ ມາ ອໍເດີນີ້ຍັງເຄື່ອນທີ່ລົງມາຢູ່ເນາະ 3 ວິນາທີ. ຂາຍອີກບາດໜຶ່ງເດີ ຂາຍອີກບາດໜຶ່ງ ຂາຍ ຂາຍ. ໂອ້ ອໍເດີນີ້ນີ້ຄ່ອນຂ້າງທີ່ຈະນິ່ງເນາະ ແຕ່ວ່າຕອນປະມານ 1 ວິເນາະ 1 ວິ 2 ວິ ມັນຍັງເຄື່ອນທີ່ລົງມາຢູ່ເນາະ. ແຕ່ວ່າຢ້ານມັນຈຳເນາະ ມັນຈຳໂຊນນີ້ນີ້ມີໂອກາດທີ່ຈະພັກໂຕເນາະ ແຕ່ວ່າມັນຍັງບໍ່ຈຳເນາະ. ອໍເດີນີ້ກ້ຳກຶ່ງຢູ່ເນາະ ກ້ຳກຶ່ງ. ສອງແດງພັກໂຕຂຽວ ເອີ້ນຊ້າເນາະ ອໍເດີນີ້. ມາລໍລຸ້ນມານຳກັນ. ໂອ້ ໜ້າຈະພັກໂຕລະຕິເນາະ. ໂອເຄ ໜ້າຈະພັກໂຕທຸກຄົນເນາະ ອໍເດີນີ້. ເບິ່ງມັນກະນິ່ງຢູ່ເນາະ ເບິ່ງມັນກະນິ່ງຢູ່ຕອນນັ້ນ. ໂອເຄ ມາຄູນເງິນອີກ ຂໍອີກ ວິນອີກໄມ້ໜຶ່ງທຸກຄົນເນາະ ວິນອີກໄມ້ໜຶ່ງ. ໂອເຄ ກະງາມຢູ່ໄດ໋ເນາະ ກາຟຊົງນີ້ມັນບໍ່ດີດຫັ້ນນະ ມັນບໍ່ປ່ຽນຕອນທ້າຍເນາະ. ໂອເຄ ຖ້າວ່າມັນນິ່ງເດີທຸກຄົນເດີ ຖ້າວ່າມັນນິ່ງນີ້ ແມ່ນໃຫ້ເຮົາຕາມຊື້ເນາະ. ໂອເຄ ໂອເຄ ເທຂາຍເນາະ ໂອເຄ ຂາຍເດີທຸກຄົນເດີ ຂາຍ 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 ອໍເດີນີ້ຂາຍເດີ. ຕາມທີ່ສັງເກດເບິ່ງ ທີ່ຈິງລະຄິດວ່າມັນຈະນິ່ງຢູ່ປະມານກາງເນາະ ກາງແທ່ງທຽນຕົວນີ້ທຸກຄົນເນາະ ແຕ່ປະມານ 5 ວິນາທີສຸດທ້າຍເນາະ ມັນເຄື່ອນທີ່ລົງມາທຸກຄົນເນາະ ມັນເຄື່ອນທີ່ລົງມາເນາະ ມັນຈົນກາຍແທ່ງທຽນຂຽວຕົວນີ້ເນາະ ມັນເປັນແທ່ງທຽນກືນກິນຂາລົງທຸກຄົນເນາະ ແທ່ງທຽນແດງເນາະ ກືນກິນແທ່ງທຽນຂຽວຕົວນີ້ເນາະ ມັນຍາວກວ່າແທ່ງທຽນຂຽວເນາະ. ໂອເຄ ເຫັນບໍ່ ມັນຍັງເຄື່ອນທີ່ລົງມາຕໍ່ໄດ້ເສີຍ ເຫັນບໍ່? ໂອເຄ ອໍເດີນີ້ ວິນງາມໆ. ໂອເຄ ສຸດຍອດທຸກຄົນເນາະ ຖືວ່າເປັນໄປຕາມຄາດໝາຍເລີຍເນາະ ຕາມແຜນທີ່ເຮົາໄດ້ວາງໄວ້ເນາະ. ມາ ດຽວມາເບິ່ງກ່ອນວ່າເຮົາຈະໄດ້ກຳໄລເທົ່າໃດເນາະ. ມາສະຫຼຸບກຳໄລກ່ອນທຸກຄົນເນາະ ຊ່ວງນີ້ກະແນ່ນອນມີອັດຕາການຊະນະສູງຢູ່ເນາະ ຊ່ວງຫຼັງໆນີ້ອັດຕາການຊະນະສູງຢູ່. ໂອເຄ ກຳໄລມາເທົ່າໃດຮອບນີ້ ເບິ່ງກ່ອນ. ໂອເຄ ທຸກຄົນເນາະ ສະແດງວ່າກຳໄລມາ 45 ຫຼຽນເດີເນາະ ເພາະວ່າຕອນທຳອິດນີ້ ເປີດມີດຕິ້ງນີ້ 141 ເນາະ ຕອນນີ້ຂຶ້ນມາ 186 ທຸກຄົນເນາະ. ໂອເຄ ປະມານນີ້ເລີຍເນາະ ກະຄ່ອນຂ້າງທີ່ຈະໂອເຄເລີຍເນາະ ພາດໄມ້ໜຶ່ງທັງວິນເນາະ ພາດໄມ້ໜຶ່ງວິນເນາະ ມີແຕ່ຊ່ວງແລກຫັ້ນແຫຼະເນາະ ພາດສາມໄມ້ເນາະ ແລ້ວກະຊ່ວງຫຼັງໆມາກະພາດໄມ້ໜຶ່ງ ແລ້ວກະວິນ ວິນ ວິນ ທຸກຄົນເນາະ. ໂອເຄ ສຳລັບຮອບນີ້ຖືວ່າສຸດຍອດຫຼາຍ ຮອບ 19 ໂມງທຸກຄົນເນາະ ປົກກະຕິແລ້ວຂ້ອຍຈະຂຶ້ນຕອນຮອບ 21 ໂມງເນາະ ຮອບ 22 ໂມງ ແຕ່ວ່າມື້ນີ້ເນາະ ວ່າງໆເນາະ ກະເລີຍຂຶ້ນຕອນຮອບ 19 ໂມງທຸກຄົນເນາະ ກະຖືວ່າກຳໄລເນາະ ຊ່ວງນີ້ງາມເນາະ ງາມກວ່າຊ່ວງ 21 ໂມງ ຊ່ວງ 22 ໂມງເນາະ ຊ່ວງນັ້ນມັນຄ່ອນຂ້າງທີ່ຈະສະວິງທຸກຄົນເນາະ. ໂອເຄ ທຸກຄົນເນາະ ສຳລັບຂ້ອຍເອງນີ້ໄດ້ກຳໄລຕາມແຜນແລ້ວໄດ໋ ມື້ນີ້ນີ້ກຳໄລເກີນເປົ້າໝາຍເລີຍແຫຼະເນາະ ເພາະວ່າຕັ້ງເປົ້າໄວ້ 100 ເນາະ ແຕ່ວ່າໄປຫ້ອງການທຸກຄົນເນາະ ໄປຫ້ອງການ IBC ລະ ອອກໄປເນາະ ໄມ້ໜຶ່ງໄມ້ໃຫຍ່ແດ່ເນາະ ໄປ 111 ຫຼຽນເນາະ ວິນເນາະ ກະເລີຍມີກຳໄລເກີນເປົ້າເນາະ. ໂອເຄ ໃຜທີ່ຍັງໄດ້ກຳໄລບໍ່ຕາມເປົ້າກະໃຫ້ຄ່ອຍໆເກັບເອົາເດີທຸກຄົນເດີເນາະ ຄ່ອຍເກັບເອົາ ຖືກຊ່ວງມັນງາມເດີ ແນະນຳໃຫ້ເຂົ້າໄປເທຣດຊ່ວງມັນງາມທຸກຄົນເນາະ ຖ້າວ່າຊ່ວງມັນສະວິງນີ້ ບໍ່ແນະນຳໃຫ້ເທຣດປານໃດເນາະ ຊ່ວງທີ່ມັນດີດ 1 ວິ 2 ວິນີ້ຫ້າມເທຣດທຸກຄົນເນາະ ຖ້າວ່າບໍ່ຢາກເສຍເງິນໃນຊ່ວງນັ້ນໄດ໋ເນາະ ອັນນີ້ບອກຕາມຄວາມຈິງທຸກຄົນເນາະ ຂ້ອຍເອງກະເສຍເງິນໃນຊ່ວງນັ້ນ ກະ ໂອ້ ເຈັບໃຈຂະໜາດເນາະ ຊ່ວງມັນບໍ່ງາມເດ້ ແຕ່ວ່າເຮົາຍັງຝືນເຂົ້າໄປເທຣດເສີຍເນາະ ເຮັດໃຫ້ເສຍໄປທຸກຄົນເນາະ. ໂອເຄ ມາ ທຸກຄົນເນາະ ສຳລັບຮອບນີ້ກະຖືວ່າເອົາປະມານນີ້ເນາະ ກະຖືວ່າຂອບໃຈທຸກຄົນທີ່ວ່າເຂົ້າມາຮ່ວມເນາະ ບວກມາສູນຈຸດເທົ່າໃດກະ 0.8 ວ່າຊັ້ນ ໂອ້ ບວກມາ 0.8 ໄດ້ສິບປາຍພັນແລ້ວເດ້ທຸກຄົນເນາະ ເຂົ້າມາສຶກສາເນາະ ບວກມາ 34 ເນາະ ໂອ້ ອ້າຍສົມເດັດເນາະ ຂອບໃຈອາຈານ. ໂອເຄ ຂອບໃຈທຸກຄົນເນາະ ຂອບໃຈທຸກຄົນຄືກັນເນາະ ໃຈທີ່ວ່າເຂົ້າມາຮ່ວມເນາະ ໂອເຄ ນະ ສຳລັບຮອບນີ້ກະບາຍບາຍລະທຸກຄົນເນາະ ໂອເຄ ບາຍບາຍທຸກຄົນ ໄດ້ກຳໄລກະຖອນເດີ.